ສາທຸ ນະໂມພຸດທາຍະ ນະມະອາອຸ ນະໂມພຸດທາຍະ ພຽງ ສາທຸ ພຸດທັງ ທຳມັງ ສັງຄັງ ສະລະນັງ ຄັດສາມິ ຂໍຈະເລີນພອນອອກຕົນຍາດໂຍມ ຂໍອະນຸໂມທະນາສາທຸບຸນກັບເຈົ້າພາບເຈົ້າສັດທາ ທີ່ໄດ້ຮັບເປັນເຈົ້າພາບກະຖິນສາມັກຄີຄັ້ງນີ້ ພະອາຈານຂໍເປັນຕົວແທນຄະນະສົງວັດປ່າບຸນນາລິນ ນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຂຶ້ນຊື່ວ່າກະຖິນ ເຂົາເອີ້ນວ່າຖວາຍຜ້າ ສ່ວນປັດຈຸປັດໄຈ ເອົາໄວ້ສ້າງບຸນສ້າງກຸສົນ ສ້າງສາລົງສາລາ ສ້າງພະເຈາະພະເຈົ້າ ສ້າງຄຸນງາມຄວາມດີ ບູລະນະປະຕິສັງຂອນວັດວາ ໃຫ້ຄຽງຄູ່ກັບຫຼັກທຳຄຳສອນພະພຸດທະເຈົ້າ. ເພາະສະນັ້ນແລ້ວ ພະອາຈານຂໍອະນຸໂມທະນາສາທຸບຸນກັບເຈົ້າພາບເດີ ໄດ້ກິນໄດ້ທານ ໄດ້ສ້າງໄດ້ສາຄັ້ງນີ້ ຂໍໃຫ້ມີຄວາມສຸກ ຂໍໃຫ້ມີຄວາມຈະເລີນ ສຸກກາຍສະບາຍໃຈ ມີໂຊກມີລາບ ສຸຂະພາບແຂງແຮງ ໂຊກດີ ລ່ຳລວຍ ລ່ຳລວຍເດີ. ປາໂຕ ຖ້າບໍ່ເຫັນກັບຕານີ້ແມ່ນບໍ່ເຊື່ອອີ່ຫຼີໄດ໋ ອັນນີ້ນະ. ຕອນເຊົ້າບໍ່ມີເສົາ ບໍ່ມີຫຍັງສັກຢ່າງ ມາຕອນແລງມາເກືອບມຸງໄດ້ລະ. ໂອ້ ສຸດຍອດ ສຸດຍອດ. ຖ້າບໍ່ເຫັນກັບຕານີ້ແມ່ນບໍ່ເຊື່ອແຫຼະວ່າແລ້ວໄວປານນີ້ນະ. ເຮັດມື້ເຊົ້ານີ້ ຕອນແລງມາ ປາໂຕ ເຫັນເປັນຮູບເປັນຮ່າງແລ້ວເນາະ. ປາ ໄວຂະໜາດ. ປາໂຕ ມື້ອື່ນນີ້ກໍມຸງ ມື້ອື່ນນີ້ ເພາະວ່າຫຍັງ ມຸງເອົາລົດຊິງເນາະ ມຸງເອົາລົດຊິງ. ໂອ້ ຍອມຮັບວ່າສີມື ສີມື. ເອົາ ທີມຊ່າງເຮົາ ຝາກເປັນກຳລັງໃຈໃຫ້ທີມຊ່າງ. ມື້ອື່ນກະອີກສອງສາມມື້ກະແລ້ວລະເນາະ. ເອົາ ຝາກເປັນກຳລັງໃຈໃຫ້ເດີນີ້. ຕຽມໃຊ້ງານກະຖິນມື້ວັນທີ 25 ໃຫ້ໄດ້ເປັນກະຖິນສາມັກຄີ ສ້າງພະເຈົ້າໃຫຍ່ເນາະ. ສາທຸ ສາທຸ. ຍາດໂຍມໄດ້ມາພັກ ເຮັດບ່ອນພັກບ່ອນເຊົາ ໃຫ້ອອກຕົນຍາດໂຍມໄດ້ມາສວດມົນຖືສິນປະຕິບັດທຳ ເພາະວ່າບາງຄົນຢູ່ໃກ້ຢູ່ໄກເນາະ ໂອ້ ຢູ່ໄທຢູ່ລາວ ຢູ່ຕ່າງປະທົງປະເທດ ໄດ້ໄປໄດ້ມາກໍພໍໄດ້ພັກໄດ້ເຊົາອາໄສນີ້ຊະ ນີ້. ໂອ້ ໄວ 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 ໄວ. ສາທຸ ສາທຸ. ຝາກເປັນກຳລັງຈິດກຳລັງໃຈໃຫ້ນາຍຊ່າງເດີ. ສາທຸ ສາທຸ. ນີ້ ອອກຕົນຍາດໂຍມເອີຍ ໄດ້ເຫັນໄດ້ເບິ່ງນຳກັນນີ້ລະ ປັດຈຸປັດໄຈ ຈາກໂຍມພໍ່ໂຍມແມ່ ຄະນະສາຍບຸນສາຍຍາດຕິທຳ ຜູ້ທີ່ມີຈິດໃຈສັດທາ ໄດ້ມາຮ່ວມອຸປະໂມທະນາ ມາກິນມາທານ ມາສ້າງມາສາວັດວານີ້ລະ. ໂອ້ ສາທຸ ສາທຸເນາະ. ທາງພຸ້ນກະເຮັດພໍທາງພຸ້ນໃດ ແກ່ເສື້ອໃສ່ເລີຍ ປະໂທເນາະ. ເຮັດໄວ ເຮັດໄວ ປານເນລະມິດ ອັນນີ້ກໍໄດ້. ອັນນີ້ເຮັດເປັນບ່ອນຮັບຮອງຄູບາອາຈານ ເວລາເພິ່ນມາເທດສະໜາ ມາພາສວດໝອກສວດມົນ ຫຼືວ່າມາກິດນິມົນ ກໍໃຫ້ເພິ່ນເຂົ້າມານັ່ງພັກນັ່ງເຊົາບ່ອນນີ້ກ່ອນນີ້. ສາທຸ ສາທຸ ອະນຸໂມທະນາບຸນເດີ ເອົາບຸນເອົາກຸສົນມາຝາກອອກຕົນຍາດໂຍມເນາະ. ນີ້ ສາທຸ ສາທຸ. ວັນທີ 25 ເດີ ວັນທີ 25 ມາຮ່ວມບຸນກະຖິນສາມັກຄີນຳກັນ ຫຼືວ່າມາອອກໂຮງທານກໍໄດ້ເດີ.